ມາອັບເດດສະພາບຝົນຟ້າອາກາດເຊັ່ນເກົ່າເຊັ່ນເຄີຍ. ເລີ່ມແຕ່ຕອນແລງຂອງວັນທີ 12 ຈົນຮອດຕອນແລງຂອງວັນທີ 13 ມິຖຸນາ 2026. ມາເບິ່ງສະພາບຝົນຟ້າອາກາດໃນຊ່ວງຕອນແລງຈົນຮອດເດິກຂອງວັນທີ 12. ຝົນນີ້ຈະຕົກຢູ່ທາງພາກເໜືອເປັນສ່ວນໃຫຍ່ ແລະກໍຕົກຢູ່ທາງພາກໃຕ້ນີ້ເປັນຈຳນວນໜ້ອຍໜຶ່ງ. ມາເບິ່ງທາງພາກເໜືອນີ້ຈະຕົກຢູ່ຜົ້ງສາລີ, ຫຼວງນ້ຳທາ, ອຸດົມໄຊ, ບໍ່ແກ້ວ, ໄຊຍະບູລີ, ຫຼວງພະບາງ. ສ່ວນພາກກາງນີ້ຈະຕົກຢູ່ແຂວງວຽງຈັນ. ແຂວງວຽງຈັນນີ້ຈະຕົກເປັນບາງພື້ນທີ່, ຈະຕົກຢູ່ເຂດທີ່ໃກ້ກັບແຂວງໄຊຍະບູລີ. ສ່ວນທາງພາກໃຕ້ນີ້ຈະຕົກຢູ່ແຂວງເຊກອງ, ບາງພື້ນທີ່ຂອງອັດຕະປື, ບາງພື້ນທີ່ຂອງຈຳປາສັກ ແລະ ບາງພື້ນທີ່ຂອງສາລະວັນ, ຕົກໃນລະດັບຄ່ອຍ. ມາເບິ່ງຕອນເຊົ້າຂອງວັນທີ 13 ນີ້ ຝົນຈະມີໂອກາດຕົກຢູ່ທາງແຂວງຊຽງຂວາງ, ແຂວງວຽງຈັນ ແລະກໍໄຊສົມບູນ, ມີໂອກາດຕົກໃນລະດັບຄ່ອຍໆ. ມາເບິ່ງໃນຕອນທ່ຽງ, ຝົນຈະເລີ່ມກັບມາຕົກຢູ່ທາງພາກເໜືອ ແລະກໍພາກໃຕ້. ພາກເໜືອນີ້ມີໂອກາດຕົກຢູ່ຜົ້ງສາລີ, ອຸດົມໄຊ, ຫຼວງນ້ຳທາ, ບໍ່ແກ້ວ, ໄຊຍະບູລີ, ຫຼວງພະບາງ, ຊຽງຂວາງ, ບາງພື້ນທີ່ຂອງແຂວງຫົວພັນ. ສ່ວນພາກໃຕ້ນີ້ມີໂອກາດຕົກຢູ່ອັດຕະປື, ຈຳປາສັກ, ເຊກອງ ແລະ ບາງພື້ນທີ່ຂອງສາລະວັນ. ພາກກາງນີ້ມີໂອກາດຕົກຢູ່ແຂວງວຽງຈັນ, ແຂວງໄຊສົມບູນ ແລະ ຢູ່ທ່າແຂກ ແຂວງຄຳມ່ວນ. ຝົນນີ້ຢູ່ທາງພາກເໜືອນີ້ຈະມີໂອກາດຕົກຍາວຈົນຮອດຄ່ຳ. ສ່ວນພາກກາງນີ້ຈະຕົກຢູ່ແຂວງວຽງຈັນ, ບໍລິຄຳໄຊ, ໄຊສົມບູນ. ສ່ວນພາກໃຕ້ນີ້ຈະມີໂອກາດຕົກຢູ່ແຂວງເຊກອງ ແລະ ບາງພື້ນທີ່ຂອງອັດຕະປື, ບາງພື້ນທີ່ຂອງສາລະວັນ.